Hello, say hi ສະບາຍດີ 안녕하세요, こんにちは, ชิນເຈົ້າ ນີຮາວ ໄປໃສໄປນຳມື້ນີ້. ມື້ນີ້ເຮົາຈະໄປເລາະເບິ່ງຖະໜົນເສັ້ນຕ່າງໆ ພາຍໃນນະຄອນຫຼວງວຽງຈັນ ວ່າຈະເປັນຈັ່ງໃດ, ລົດຊິຫຼາຍສ່ຳໃດ ແລະ ມີຫຍັງທີ່ວ່າມີການປ່ຽນແປງແດ່ພາຍໃນນະຄອນຫຼວງວຽງຈັນ. ມື້ນີ້ເຮົາຈະໄປກັນທີ່ຖະໜົນ 23 ສິງຫາ. ແລະ ນີ້ກໍແມ່ນຖະໜົນ 23 ສິງຫາ, ເຊິ່ງວ່າເຮົາຂັບລົດມາຈາກປະຕູໄຊ ແລ້ວກໍຈະມຸ່ງໜ້າຕົງໄປທີ່ພະທາດຫຼວງ, ເຊິ່ງວ່າໄລຍະທາງເນາະ ກໍຈະບໍ່ໄກປານໃດ ແລະ ໃນລະຫວ່າງທາງທີ່ເຮົາໄປ ມັນກໍຈະຜ່ານຕຶກໂຄລາວ ຫຼືວ່າໂຄລາວທາວເວີ. ຖະໜົນເສັ້ນນີ້ກໍເປັນອີກເສັ້ນໜຶ່ງທີ່ວ່າມີຄວາມສຳຄັນ ເພາະວ່າເປັນທີ່ຕັ້ງຂອງສຳນັກງານໃຫຍ່ຂອງບໍລິສັດຕ່າງໆ ຢ່າງເຊັ່ນ ບໍລິສັດໂຄລາວ, ທະນາຄານອິນໂດຈີນ. ແລະ ຖະໜົນເສັ້ນທີສອງທີ່ເຮົາຈະໄປກໍຄືຖະໜົນກຳແພງເມືອງ, ເຊິ່ງວ່າເຮົາຈະໄປເລີ່ມກັນທີ່ສີ່ແຍກໄຟແດງທາດຫຼວງກ່ອນ. ຊິເປັນຈັ່ງໃດນັ້ນ ເຮົາໄປເບິ່ງນຳກັນເລີຍ. ນີ້ກໍແມ່ນອີກສ່ວນໜຶ່ງຂອງຖະໜົນກຳແພງເມືອງເນາະ, ເຊິ່ງວ່າເຮົາຈະຖ່າຍເອົາຕັ້ງແຕ່ສີ່ແຍກໄຟແດງທາດຫຼວງໄປຈົນຮອດສີ່ແຍກໄຟແດງຮ່ອງແຊງ, ເຊິ່ງວ່າໂຕນີ້ເປັນຊື່ທີ່ວ່າເອີ້ນຕິດປາກເນາະ ກໍຄືໄຟແດງຮ່ອງແຊງ. ສຳລັບຖະໜົນເສັ້ນນີ້ເຮົາຈະຖ່າຍຢູ່ສອງຊ່ວງເວລາ ກໍຄືຊ່ວງເວລາປົກກະຕິ ແລ້ວກໍຊ່ວງເວລາເລີກວຽກ, ເຊິ່ງເຮົາຈະສາມາດສັງເກດເຫັນໄດ້ວ່າໃນຊ່ວງເວລາປົກກະຕິ ກໍຄືຕອນທີ່ເຫັນຢູ່ໃນປັດຈຸບັນນີ້ ຈະເປັນຊ່ວງເວລາປົກກະຕິທີ່ວ່າລົດຈະບໍ່ຄ່ອຍຫຼາຍ ແລະ ຫຼັງຈາກຈົບໂຕນີ້ແລ້ວຈະເປັນຊ່ວງເວລາເລີກວຽກ. ໄປເບິ່ງກັນວ່າຊິເປັນແນວໃດເວລາເລີກວຽກ. ຕອນນີ້ກໍແມ່ນຕອນທີ່ວ່າອອກມາຈາກໄຟແດງໃໝ່ໆເລີຍ, ກໍຄືວ່າກໍຈະເຫັນດັ່ງຄືໃນຄລິບເລີຍເນາະ, ລົດກໍຈະຫຼາຍເປັນພິເສດ ເພາະວ່າໂມງນີ້ເປັນໂມງເລີກວຽກ. ແລະ ເຮົາກໍຈະຂັບໄປເລື້ອຍໆ ຈົນກວ່າຊິຮອດໄຟແດງຮ່ອງແຊງ, ເຊິ່ງວ່າມັນຈະໄປບັນຈົບ ຫຼືວ່າໄປພົບກັນກັບຖະໜົນໄກສອນ ພົມວິຫານ. ແລະ ນີ້ກໍແມ່ນຖະໜົນໄກສອນ ພົມວິຫານເນາະ ທີ່ວ່າເຮົາຂັບລົດມາຈາກໄຟແດງທາດຫຼວງ ແລ້ວເຮົາກໍຈະມາຢຸດຈອດໄຟແດງຢູ່ທີ່ໄຟແດງແຫ່ງນີ້. ແລະ ຖະໜົນເສັ້ນນີ້ເນາະ ກໍເປັນອີກເສັ້ນໜຶ່ງທີ່ວ່າເປັນເສັ້ນຫຼັກທີ່ວ່າອອກມາຈາກຄ້ອຍໂພນເຄັງ ທີ່ຈະມຸ່ງໜ້າໄປທາງໃຕ້ ຫຼືວ່າອອກໄປທາງດອນໜູນພຸ້ນເລີຍ. ສຳລັບເສັ້ນນີ້ເນາະ ລົດກໍຈະຫຼາຍເປັນພິເສດ ເພາະວ່າລົດສ່ວນຫຼາຍກໍແມ່ນປະຊາຊົນຊາວນະຄອນຫຼວງວຽງຈັນ ທີ່ວ່າອອກມາຈາກຕົວເມືອງ ອອກມາຈາກທາງໃນເມືອງພຸ້ນ ເພື່ອທີ່ຈະກັບບ້ານກັບເຮືອນຂອງຕົນເອງ. ສຳລັບໂມງເລີກວຽກເນາະ ລົດກໍຈະຕິດປະມານນີ້ ເປັນແບບນີ້ທຸກໆມື້ເລີຍຂອງນະຄອນຫຼວງວຽງຈັນ, ເຊິ່ງວ່າລົດຈະອອກມາທາງຄ້ອຍໂພນເຄັງ ຫຼືວ່າມາຈາກທາງທາດຫຼວງ. ສຳລັບໃນໂມງນີ້ເນາະ ລົດຂາອອກຈາກຕົວເມືອງມັນກໍຈະຫຼາຍກວ່າລົດຂາເຂົ້າໃນເມືອງ ເພາະວ່າເປັນໂມງເລີກວຽກ. ເຊິ່ງວ່າໃນຕອນເຊົ້າເນາະ ມັນກໍຈະກົງກັນຂ້າມ, ເວລາລົດເຂົ້າເມືອງມັນກໍຈະຫຼາຍກວ່າລົດອອກເມືອງ. ສຳລັບເຮົາແລ້ວເນາະ ເຮົາກໍຖືໂອກາດຖ້າໄຟແດງ ຖ່າຍວິດີໂອໄປນຳ. ສຳລັບໄຟແດງຢູ່ຈຸດນີ້ເນາະ ສ່ວນຫຼາຍແລ້ວໄຟແດງແຕ່ລະຈຸດ ຫຼືວ່າຈະເປັນຈຸດນີ້ ຫຼືວ່າຈຸດອື່ນໆ ພາຍໃນນະຄອນຫຼວງວຽງຈັນ ສ່ວນຫຼາຍແມ່ນໂມງເລີກວຽກ ຫຼືວ່າເຂົ້າວຽກເນາະ ຕຳຫຼວດຈະເປັນຜູ້ຄຸມໄຟແດງ ເຊິ່ງຈະປ່ອຍໃຫ້ທາງທີ່ວ່າມີລົດຫຼາຍ ມີສິດໃນການໄປກ່ອນ ເພາະວ່າມັນຕ້ອງໄດ້ລະບາຍລົດບ່ອນທີ່ວ່າມີລົດຫຼາຍອອກໄປກ່ອນ. ໃນຕອນທີ່ຖ້າໄຟແດງນີ້ກໍຈະດົນຢູ່ໜ້ອຍໜຶ່ງ, ເຮົາມາເບິ່ງລົດຈາກຕົວເມືອງທີ່ວ່າມຸ່ງໜ້າອອກໄປທາງຊານເມືອງນຳກັນແບບຍາວໆກັນເລີຍ. ໂດຍລວມແລ້ວເນາະ ສຳລັບລົດຢູ່ໃນນະຄອນຫຼວງວຽງຈັນ ຕາມທີ່ວ່າສັງເກດເຫັນ ລົດຈັກກໍຈະຫຼາຍ ລົດໃຫຍ່ກໍຈະຫຼາຍ. ສຳລັບອັດຕາສະເລ່ຍແລ້ວ ລົດໃຫຍ່ກັບລົດຈັກກໍບໍ່ຫຼຸດລື່ນກັນຫຼາຍປານໃດ. ຫຼັງຈາກທີ່ວ່າລົດຈັກເນາະອອກໄປໝົດແລ້ວເນາະ ຕອນທ້າຍໆ ຫຼືວ່າແຖວທາງຫຼັງຍາວໆ ກໍຈະເປັນລົດໃຫຍ່ ຄືເຮົາເຫັນໃນວິດີໂອເນາະ ຈະບໍ່ຄ່ອຍມີລົດຈັກຂັບມາເລີຍ ເພາະວ່າລົດຈັກສ່ວນຫຼາຍມັນຈະໄປຊິກແຊັກ ຊິກແຊັກ ຊິກແຊັກ ໄປຕາມຮ່ອມລົດໃຫຍ່ ແລ້ວກໍໄປຢູ່ທາງໜ້າ. ພໍໄຟຂຽວປຶບ ລົດຈັກກໍຈະອອກໄປກ່ອນ. ເຮົາກໍຈະຖ້າໄຟຂຽວໄປເລື້ອຍໆເນາະ ຈົນກວ່າໄຟຂຽວຈະມາ. ຫຼັງຈາກໄຟຂຽວແລ້ວ ເຮົາກໍຈະລ້ຽວຂວາ ແລ້ວກໍໄປຕາມຖະໜົນໄກສອນ ພົມວິຫານ ອອກໄປທາງທິດໃຕ້ ຫຼືວ່າອອກໄປທາງດອນນູນ, ແຕ່ວ່າເຮົາຈະໄປບໍ່ຮອດດອນນູນ, ເຮົາຈະໄປຮອດແຕ່ສີ່ແຍກໄຟແດງດົງໂດກ. ຕອນນີ້ເຮົາກໍລ້ຽວຂວາມາທີ່ຖະໜົນໄກສອນ ພົມວິຫານເປັນທີ່ຮຽບຮ້ອຍແລ້ວ ແລະ ຕອນນີ້ເຮົາກໍກຳລັງຂັບລົດໄປທາງພາກໃຕ້ ຫຼືວ່າໄປທາງໃຕ້ຂອງນະຄອນຫຼວງວຽງຈັນ ເພື່ອທີ່ຈະໄປທີ່ດົງໂດກ. ສຳລັບທາງເສັ້ນນີ້ເນາະ ທີ່ເຮົາຊິໄປເນາະ ມັນກໍຈະຜ່ານສະຖານທີ່ສຳຄັນໆ ຫຼາຍສະຖານທີ່ ຢ່າງເຊັ່ນ ຫໍປະຊຸມແຫ່ງຊາດ, ຫໍພິພິທະພັນແຫ່ງຊາດ, ຫໍພິພິທະພັນໄກສອນ ພົມວິຫານ ແລະ ຕຶກທີ່ເຮົາເຫັນຢູ່ທາງໜ້າກໍຄືຕຶກລາຊະວົງພລາຊາເນາະ ເຊິ່ງວ່າເປັນຕຶກທີ່ວ່າສູງທີ່ສຸດໃນປະເທດລາວ ແລ້ວກໍເປັນຕຶກທີ່ສ້າງດົນທີ່ສຸດໃນປະເທດລາວ. ສຳລັບໃນປັດຈຸບັນນີ້ເນາະ ເປັນຕຶກທີ່ວ່າສ້າງດົນທີ່ສຸດໃນປະເທດລາວເລີຍກໍວ່າໄດ້ ເພາະວ່າຕຶກອື່ນໆທີ່ວ່າສ້າງນຳຫຼັງເຂົາເຈົ້າແລ້ວໝົດແລ້ວ, ແຕ່ວ່າຕຶກນີ້ກໍ ມັນກໍຈະມີບັນຫາ ຫຼືວ່າມີຫຍັງຂອງເຂົາເຈົ້າທີ່ວ່າເຮັດໃຫ້ລ່າຊ້າໃນການກໍ່ສ້າງ. ຫຼັງຈາກຜ່ານຕຶກນີ້ໄປແລ້ວເນາະ ທາງໜ້າມັນກໍຈະເປັນໄຟແດງຫໍປະຊຸມແຫ່ງຊາດ. ແຕ່ວ່າຕອນຮອດໄຟແດງຫໍປະຊຸມແຫ່ງຊາດແມ່ນບໍ່ໄດ້ຖ່າຍ, ມີແຕ່ວ່າຜ່ານໄປເລີຍ, ຈະໄປລັດເອົາຕອນທີ່ວ່າເຮົາເດີນທາງໄປໃນຊ່ວງໄລຍະໃດໄລຍະໜຶ່ງ. ປ້າຍສີຂຽວທາງໜ້າຄືທະນາຄານສົ່ງເສີມກະສິກຳ ທີ່ວ່າຢູ່ເບື້ອງຂວາມື. ແລະ ທາງໜ້ານີ້ຢູ່ເບື້ອງຊ້າຍມືກໍຈະເປັນຄິວລົດສາຍໃຕ້ເກົ່າ, ເຊິ່ງວ່າປັດຈຸບັນນີ້ໄດ້ຍ້າຍໄປຢູ່ທີ່ຖະໜົນ 450 ປີເປັນທີ່ຮຽບຮ້ອຍແລ້ວ, ແລ້ວກໍທາງໜ້າກໍຈະເປັນສີ່ແຍກໄຟແດງ, ສີ່ແຍກໄຟແດງດົງໂດກ. ໄປຊື່ເລີຍ ທາງໜ້າກໍຈະເປັນດົງໂດກເນາະ. ຕອນນີ້ເຮົາກໍຂັບລົດອອກມາຈາກທາງຫຼັງຂອງມະຫາວິທະຍາໄລແຫ່ງຊາດ ເບື້ອງທາງສະຖາບັນຂົງຈື້ເນາະ ເພື່ອທີ່ຈະເດີນທາງກັບຄືນໄປສູ່ສີ່ແຍກໄຟແດງດົງໂດກຄືນຄືເກົ່າ. ທາງດ້ານໜ້າຂອງມະຫາວິທະຍາໄລແຫ່ງຊາດ ເບື້ອງຂວາມືທີ່ເຮົາເຫັນໃນປັດຈຸບັນນີ້ ກໍຄືສ່ວນຫຼາຍແລ້ວຈະເປັນຮ້ານຂາຍໂທລະສັບ. ເອີ້ນໄດ້ວ່າເປັນດົງປາລານ 2 ເລີຍກໍວ່າໄດ້ ເພາະວ່າດົງປາລານກໍເປັນຖະໜົນທີ່ວ່າມີຮ້ານຂາຍໂທລະສັບເຕັມສອງຟາກທາງເລີຍ ແລະ ສຳລັບເສັ້ນທາງໂຕນີ້ເນາະ ກໍເປັນອີກເສັ້ນທາງໜຶ່ງທີ່ວ່າມີຮ້ານຂາຍໂທລະສັບ. ຖ້າວ່າອີກຟາກທາງໜຶ່ງບໍ່ເປັນມະຫາວິທະຍາໄລແຫ່ງຊາດ ກໍຄືຈະເປັນຮ້ານຂາຍໂທລະສັບເຕັມໄປໝົດເລີຍ. ຄືດັ່ງທີ່ເຮົາເຫັນໃນວິດີໂອເນາະ, ຕອນນີ້ເຮົາກຳລັງຂັບລົດມຸ່ງໜ້າໄປທີ່ໄຟແດງດົງໂດກ, ແຕ່ວ່າເຮົາຕ້ອງຜ່ານທາງໜ້າຂອງມະຫາວິທະຍາໄລແຫ່ງຊາດກ່ອນ. ສຳລັບມະຫາວິທະຍາໄລແຫ່ງຊາດເນາະ ຫຼືວ່າດົງໂດກ ແມ່ນຢູ່ເບື້ອງຊ້າຍມື, ເປັນເບື້ອງທີ່ວ່າມີຕົ້ນໄມ້ສີຂຽວຫຼາຍໆ ເຊິ່ງວ່າເປັນມະຫາວິທະຍາໄລແຫ່ງຊາດ ແລະ ເບື້ອງຂວາມືກໍຈະເປັນຫ້າງຮ້ານທີ່ວ່າຂາຍໂທລະສັບ. ແລະ ຕອນນີ້ກໍກັບມາສູ່ຖະໜົນໄກສອນ ພົມວິຫານອີກຄັ້ງໜຶ່ງເນາະ ເພື່ອເດີນທາງກັບຕົວເມືອງ. ແລະ ຢູ່ເບື້ອງຂວາມືເຮົາກໍເປັນຫໍພິພິທະພັນແຫ່ງຊາດເນາະ ທີ່ວ່າເປັນກຳແພງສີຂາວທາງດ້ານເບື້ອງຂວາມື ແລະ ຕໍ່ໄປກໍຈະເປັນຫໍພິພິທະພັນໄກສອນ ພົມວິຫານ ແລ້ວກໍຫໍປະຊຸມແຫ່ງຊາດຕາມລຳດັບ. ແລະ ກຳແພງສີຂາວເບື້ອງຂວາມືທີ່ເຫັນຢູ່ທາງໜ້ານີ້ເນາະ ກໍຈະເປັນຫໍພິພິທະພັນໄກສອນ ພົມວິຫານ. ທາງໜ້ານີ້ກໍຈະເປັນໄຟແດງຫໍປະຊຸມແຫ່ງຊາດ. ຢູ່ເບື້ອງຂວາມືເນາະ ກໍຈະເປັນທາງເຂົ້າຫໍປະຊຸມແຫ່ງຊາດ ແລະ ທາງໜ້ານີ້ກໍຈະຮອດໄຟແດງຫໍປະຊຸມແຫ່ງຊາດແລ້ວ, ເຮົາກໍຈະຈອດລົດຖ້າໄຟແດງກ່ອນ. ພໍແຕ່ມາຮອດກໍເປັນໄຟຂຽວເລີຍ, ເຮົາກໍຈະບໍ່ໄດ້ລໍຖ້າໄຟແດງ, ເຮົາກໍຈະໄປເລີຍ. ໃນບ່ອນນີ້ເນາະ ຖ້າວ່າເປັນໂມງໄປວຽກ ຫຼືວ່າເລີກວຽກ ລົດກໍຈະຕິດແບບບັນຍາຍບໍ່ໄດ້ເລີຍ, ລົດຈັກກໍຈະຂຶ້ນຟຸດປາດ. ມາຮອດບ່ອນນີ້ກໍງາມອີກແບບໜຶ່ງ, ຄ້າຍຄືແບບວ່າເປັນເມືອງທີ່ ຂອງປະເທດທີ່ພັດທະນາແລ້ວ. ແລະ ນີ້ກໍເປັນຈຸດສຸດທ້າຍທີ່ເຮົາເດີນທາງມາຮອດເນາະ. ຈຸດນີ້ກໍຄືເປັນສາມແຍກໂພນພະເນົາ, ເຊິ່ງວ່າລ້ຽວຂວາກໍຈະໄປໂຮງຮຽນລາວເມກາ, ໂຮງຮຽນໂລໂກດ ແລະ ໄປທາງໜ້າກໍຈະເປັນຄ້ອຍໂພນເຄັງ, ໄປທາດຫຼວງ, ເຂົ້າສູ່ຕົວເມືອງ.